ເຕືອນໄພພາກເໜືອຂອງລາວໜາວສຸດໃນຮອບຫຼາຍປີ. ຫຼາຍແຂວງປັດຈຸບັນນີ້ກາຍເປັນນ້ຳໝອກຄ້າງ, ນ້ຳກ້າມ ຫຼື ເກືອບຈະກາຍເປັນຫິມະຕົກໃນຄັ້ງປະຫວັດສາດໃນຜືນແຜ່ນດິນລາວແລ້ວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຄລິບນີ້ມາພໍ້ກັນໃນຄ້ອຍຄ່ຳຍາມແລງ ທ່ານຜູ້ຊົມ. ໃນ 2-3 ວັນທີ່ຜ່ານມາ ຢູ່ໃນນະຄອນຫຼວງວຽງຈັນຂອງພວກເຮົາກະສຳຜັດໄດ້ ອາກາດມັນຕົກຮວບລົງ ບາງພື້ນທີ່ 11 ອົງສາ, 12 ອົງສາ, ໄລ່ໄປຈົນຮອດ 14 15 ອົງສາ. ແຕ່ພວກເຈົ້າຮູ້ບໍ່ວ່າຢູ່ເຂດພາກເໜືອຂອງລາວເຮົາ ໂດຍສະເພາະຫຼວງພະບາງ ເຂດພູເກົ້າຫຼັກ ຊາຍແດນເມືອງກາສີກັບຫຼວງພະບາງ ພູເກົ້າຫຼັກ ເກີດເປັນນ້ຳກ້າມນ້ຳແຂງຕິດຕາມທົ່ງຫຍ້າ ທົ່ງຫຍ້າ ໃບໄມ້ໃບຕອກ. ເບິ່ງຈັ່ງໜຶ່ງກໍຄືວ່າຫິມະຕົກ ໄລ່ໄປເຖິງຊຽງຂວາງ, ຫົວພັນ, ໄຊສົມບູນ ສາມສີ່ແຂວງນີ້ ຖ້າອາກາດຍັງຕ່ຳແບບນີ້ຢູ່ ຍັງໜາວແບບນີ້ຢູ່ ອາດຈະເກີດຫິມະຕົກຄັ້ງປະຫວັດສາດໃນຜືນແຜ່ນດິນລາວກໍເປັນໄປໄດ້ ທ່ານຜູ້ຊົມ. ເພາະປີນີ້ມັນຈະແຕກຕ່າງຈາກປີຜ່ານໆມາ, ມັນເປັນນ້ຳແຂງກ້າມ ແລ້ວມັນກໍຈະມີຂົນອ່ອນໆ ເປັນສີຂາວໆ ເປັນຜົງສີຂາວໆ. ມັນຈະກາຍຈາກນ້ຳແຂງ ມັນຈະກາຍມາເປັນຫິມະຕົກແລ້ວ ທ່ານຜູ້ຊົມ. ຄັນກໍລະນີວ່ານ້ຳແຂງກ້າມ ມັນກໍຈະກ້າມເປັນແຜ່ນໃສໆ, ແຕ່ອັນນີ້ມັນເປັນລະອອງ ເປັນເມັດຝອຍໆ ເປັນຄືຟອງສະໂນ, ແຕ່ມັນບໍ່ແມ່ນຟອງສະໂນ, ມັນຈະເປັນນ້ຳແຂງກ້າມ ມັນກໍບໍ່ແມ່ນ, ມັນເອີ້ນວ່າເກັດຫິມະຕົກນັ້ນເອງ ທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນ ແລ້ວຈັ່ງມາວ່າກັນໃນຊ່ວງຕໍ່ໄປ. ເຂດໃດ ແຂວງໃດ ເມືອງໃດ ມີອາກາດໜາວແບບນີ້ ກໍສາມາດສົ່ງຂ່າວມາຫາພວກເຮົາໄດ້ທາງໃຕ້ຄອມເມັນ, ໄປຊົມພ້ອມໆກັນເລີຍ. ເໝືອນ 1 ອົງສາແທ້ໆເດີ ມື້ນີ້ເດີ. ນີ້ນ້ຳຄ້າງຈົນກ້າມນີ້ນະ ພີ່ເອີຍ. ເຫັນບໍ່? ວ້າວ ສົມພໍແລ້ວ ມັນໜາວແທ້ໜາວວ່ານີ້ນະ. ນີ້ ຄັນເຢັນຢູ່ນອກນີ້ແຂງຕາຍແທ້ເດ້. ຢູ່ນີ້ມີໂອກາດແຂງຕາຍເດ້. ດຽວຊິພາໄປເບິ່ງບ່ອນນັ້ນຕ່ຳໜ້ອຍໜຶ່ງ. ໝອກງາມເດີ ໝອກງາມເດີ ຊ່ວງນີ້ໝອກງາມເດີ. ໂອ້ ໜາວອີ່ຫຼີເດີ ໜາວ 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 ໜາວອີ່ຫຼີ ໜາວອີ່ຫຼີ. ບໍ່ແມ່ນໜາວທຳມະດາເດ້ ໜາວອີ່ຫຼີເລີຍເດ້ນີ້ນະ. ເຫັນບໍ່? ນ້ຳຄ້າງກ້າມນີ້ນະ ເຫັນບໍ່? ອັນນີ້ແຫຼະເຂົາເອີ້ນນ້ຳຄ້າງກ້າມນະ ນີ້ນະ. ໂອ້ ສຸດຍອດມື້ນີ້. ນີ້ບ່ອນຕ່ຳນີ້ມີຫຼານີ້. ໂອ້ ລົມແຮງ ເພາະວ່າທຳມະດາແຖວນີ້ນະ ກໍຄັບກ້າມຫຼາຍເນາະ ແຕ່ວ່າລົມແຮງ ລົມເລີ່ມແຮງລະ ຕອນນັ້ນ 2-3 ໂມງມານີ້ ແລ້ວບາດນີ້ມັນລະເຫີຍເດ້ ແລ້ວສ່ວນວ່າບ່ອນນີ້ນີ້ມັນມີຫຍ້າບັງເນາະ ມີຫຍ້າບັງ ແລ້ວມັນກໍເລີຍວ່າຍັງໜາວ ໜາວຫຼາຍ ໜາວຫຼາຍເນາະ ຂອງແທ້ນີ້ ຂອງແທ້ນີ້ ນີ້ຂອງແທ້ນີ້. ໂອ້ ສຸດຍອດ ສຸດຍອດ. ຖ່າຍຮູບໃຫ້ເບິ່ງເດີ ໝອກກໍງາມເດີ ຈັກໜ້ອຍນີ້ຕາເວັນຂຶ້ນນີ້ງາມ. ໂອ້ ໂອ້ ສົມພໍເລີຍ ມັນໜາວອີ່ຫຼີມື້ນີ້ ຄືນນີ້ນອນບໍ່ຫຼັບເລີຍ. ຜ້າຫຸ້ມໂຕບາງຫັ້ນຜືນໜຶ່ງ ໂຕໜາສອງຜືນກໍຍັງບໍ່ຫຼັບເດີ. ໂອ້ ໜາວອີ່ຫຼີ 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 ແດດກຳລັງອອກເດີ. ຄືນນີ້ຜົວ ນີ້ຄືເຫດການທີ່ມັນເກີດຂຶ້ນໃນປັດຈຸບັນນີ້ຢູ່ໃນປະເທດລາວຂອງພວກເຮົາ, ເຊິ່ງແຂວງທີ່ໜາວສຸດຢູ່ໃນປະເທດລາວຂອງພວກເຮົານັ້ນກໍຄືຫົວພັນ ແລະກະຊຽງຂວາງເນາະ, ເປັນແຂວງທີ່ຕິດຈອດກັບຫວຽດນາມ, ຜົ້ງສາລີກໍບໍ່ປານໃດເນາະ, ໜາວສຸດໆກໍຄືສອງແຂວງນີ້ແຫຼະ. ໃນຊ່ວງ 2-3 ວັນນີ້ ພວກເຈົ້າຮູ້ບໍ່? 1 ອົງສາ 2 ອົງສາ, ສູງສຸດຄືຢູ່ 4 ອົງສາ, ແຕ່ຢູ່ເຂດພາກກາງຂອງພວກເຮົານີ້ ກໍຈະຢູ່ໃນລາວໆ 11-12 ອົງສາ. ແຕ່ຄິດເອົາວ່າເຮົາ 11-12 ອົງສາ ເຮົາຍັງໜາວຂະໜາດນີ້ແລ້ວ, ແລ້ວພາສາອີ່ຫຍັງຢູ່ທາງຫົວພັນ 1 ອົງສາ 2 ອົງສາ, ຫົວພັນ ຊຽງຂວາງ ໄຊສົມບູນ ຫຼວງພະບາງ. ແຕ່ວ່າຫຼວງພະບາງນີ້ຢູ່ເຂດພູເກົ້າຫຼັກຈະໜາວເຢັນກວ່າໝູ່, ແຕ່ວ່າຢູ່ໃນຕົວເມືອງຫຼວງພະບາງກໍຈະຢູ່ໃນລາວໆປະມານ 14-15 ອົງສາ. ແຕ່ວ່າໄຊສົມບູນ ຊຽງຂວາງ ໃກ້ກັບຫຍັງເກາະ ພູເບ້ຍ ເຊິ່ງເປັນພູທີ່ສູງທີ່ສຸດຢູ່ໃນລາວຂອງພວກເຮົາເນາະ, ສູງທີ່ສຸດ ສູງເປັນອັນດັບສອງຂອງອາຊຽນ ຄືພູເບ້ຍ 2,800 ກິໂລແມັດເນາະ, ບໍ່ແມ່ນກິໂລແມັດ 2,800 ແມັດ. ແລ້ວກໍຫົວພັນຕິດ ຫົວພັນນີ້ທຸກປີຢູ່ແລ້ວ, ງົວຄວາຍດັບກັນເປັນວ່າເລ່ນແຕ່ລະປີນະ. ປີນີ້ຍັງບໍ່ທັນໄດ້ຍິນຂ່າວວ່າງົວຄວາຍຈາກໄປ, ແຕ່ວ່າມັນກໍມາແລ້ວ. ນ້ຳກ້າມ ຫິມະເລີ່ມຕົກອ່ອນໆ, ຢາກໃຫ້ຫິມະຕົກແຮງໆເດ້ເນາະ. ຄັນຖ້າກໍລະນີວ່າມັນຕິດລົບປະມານ 1 ຫຼື 2 ອົງສານີ້ ຕ້ອງມີຫິມະຕົກຢູ່ໃນປະເທດລາວຂອງພວກເຮົາ 100 ເປີເຊັນ. ເອົ້າ ຄລິບນີ້ກໍເອົາມາເຕືອນໄພ ມາຝາກມາຕ້ອນ FC ແຟນຄລັບ ບໍ່ວ່າຈະເປັນຄົນລາວ ຄົນໄທ ຫຼື ຄົນຕ່າງປະເທດກໍແລ້ວແຕ່, ເຫັນຄລິບນີ້ແລ້ວໃຫ້ລະມັດລະວັງ. ເປັນສັນຍານເຕືອນວ່າລົມໜາວກຳລັງຈະພັດຜ່ານເຂົ້າມາ, ຄວາມເໜັບຄວາມໜາວກຳລັງຈະມາຮອດບ້ານທ່ານແລ້ວ, ຈົ່ງລະມັດລະວັງເອົາໄວ້ກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ, ສະບາຍດີ.